ອັນນີ້ຄືຕົ້ນໄມ້ພີ່ນ້ອງ ຕົ້ນໄມ້ເນາະ ມັນງາມດີຄັກອີ່ຫຼີເນາະ. ທຳມະຊາດບ້ານເຮົາເນາະ ບ້ານເຮົາກໍຄືບ້ານເຮົາ ບ້ານເຂົາກໍຄືບ້ານເຂົາ. ຝາກໃຫ້ທຸກຄົນເດີເບິ່ງຄລິບຂອງຂ້າພະເຈົ້າ. ທາງເຂົ້າບ້ານເນາະ ເຂົ້າບ້ານນີ້ ຈະພາທ່ານຜູ້ຊົມເບິ່ງເນາະ. ອັນນີ້ຄືເລົ້າເຂົ້ານະ. ເລົ້າເຂົ້າເນາະ ຄືບ້ານເຮົາເຂົາເຮັດແບບນີ້ ເຂົາເຮັດແບບຮ່ວມກັນ ເຂົາເຈົ້າເອົາໄວ້ບ່ອນດຽວກັນ ກໍຄືບ່ອນແຄມບ້ານຫັ້ນແຫຼະ. ເລົ້າເຂົ້າ ເວລາເຂົາເຮັດໄຮ່ເຮັດນານະ ເຂົາເອົາເຂົ້າໃສ່ເລົ້າເນາະ. ນີ້ ມັນມີຫຼາຍເຈົ້າ ຫຼາຍເຈົ້າຂອງເດ້ນີ້. ຫຼາຍອີ່ຫຼີພີ່ນ້ອງ ຫຼາຍເນາະ ເພາະວ່າເບິດບ້ານນີ້ ບາງທີກໍເບື້ອງນີ້ເຂົາກໍເຮັດເບື້ອງນີ້ ເບື້ອງນັ້ນເຂົາກໍເຮັດເບື້ອງນັ້ນ ນອກບ້ານນາພີ່ນ້ອງ. ເຂົ້າເນາະ ກະຕໍຫຼາຍອີ່ຫຼີນີ້ ໄມ້ມີແຕ່ໃຫຍ່ໆຢູ່. ພວກເຂົາເຮັດບໍ່ໄດ້ອັນນັ້ນ ບໍ່ໄດ້ເຮັດແບບຂີ້ລ້າຍເນາະ ເຮັດໃຫ້ມັນຄັກເລີຍ. ຜູ້ໃດຕ້ອງການຢາກໄຖກະ ໄຖດິນກະທັກມາໂລດ ເພຈຄິວປະມົງສາຍເນາະ. ເຮົາຢູ່ທີ່ບ້ານດູບນີ້ແຫຼະ ເຮົາຈະໄປເລີຍ ຄັນວ່າມັນຖືກກັນກະເຮັດເລີຍ.